ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຂ້າພະເຈົ້າຮູ້ສຶກພູມໃຈຫຼາຍກັບສິ່ງທີ່ໄດ້ຮັບ, ຜົນທີ່ໄດ້ຮັບເນາະພີ່ນ້ອງເນາະ. ກ່ອນໃສ່ກັບຫຼັງໃສ່ຕ່າງກັນຫຼາຍພີ່ນ້ອງເອີຍ. ຂ້າພະເຈົ້າໃສ່ໂຕນີ້ເດີ, ໃສ່ໂຕນີ້ ກິ່ງຄຳໃບຢົກ. ນີ້ ຜົນທີ່ໄດ້ຮັບ ມີດດຽວນີ້ພີ່ນ້ອງ, ມີດດຽວ. ນີ້ ຢາງຍັງຍ່ອຍຢູ່ເດີ, ຢາງກໍໄດ້ ຍັງບໍ່ທັນຢຸດ ກຣີດມື້ຄືນນີ້. ນີ້ ນີ້ ດີອີ່ຫຼີເດີພີ່ນ້ອງເອີຍ, ກິ່ງຄຳໂຕນີ້ນະ. ຂ້າພະເຈົ້າຮູ້ສຶກພູມໃຈຫຼາຍ. ເບິ່ງ ແຕ່ລະຖ້ວຍປີ້ນເບິດ ຂາວຈົນທຸນ ເຫັນບໍ່ພີ່ນ້ອງ? ນີ້ ປີ້ນ ນີ້ ເຫັນບໍ່ພີ່ນ້ອງເອີຍ? ສິນຄ້າໂຕນີ້ເດີ ນີ້ ຂ້າພະເຈົ້າສີດໄດ້ 2-3 ອາທິດແລ້ວເນາະ, ສີດນີ້ ສີດສອງເທື່ອແລ້ວພີ່ນ້ອງເອີຍ. ນີ້ ຢາງຍັງຍ່ອຍຢູ່ ເຫັນບໍ່? ຍ່ອຍຢູ່ ຢາງຍັງຍ່ອຍຢູ່ ຍັງບໍ່ທັນຢຸດ. ຄັກໆໆໆ ພີ່ນ້ອງເອີຍ ໂຕນີ້ເດີ ສີດມາແລ້ວ. ໂອ້ ໄດ້ຜົນອີ່ຫຼີ ເຕັມຖ້ວຍ ເຕັມຖ້ວຍ ພີ່ນ້ອງເອີຍ. ຕົ້ນນ້ອຍກໍອອກຕາມນ້ອຍເດີພີ່ນ້ອງເດີ. ຄັນຢາງຕົ້ນໃຫຍ່ແຮງບໍ່ເວົ້າ ເຫັນບໍ່ພີ່ນ້ອງເອີຍ? ຢາງກົ້ນເຕັມທຸນ ເຫັນບໍ່? ນີ້ ໂອ້ ຄັກໆໆໆ ໂຕນີ້ ກິ່ງຄຳໃບຢົກ ກິ່ງຄຳໃບຢົກ ນີ້ ຄັກອີ່ຫຼີພີ່ນ້ອງເອີຍ. ນີ້ ໂອ້ ມີດດຽວນີ້ ກາງຖ້ວຍນີ້ ປີ້ນໂປະ ປີ້ນໂປະ. ນີ້ ຢາງຍັງບໍ່ຢຸດຢູ່ນີ້. ກຣີດຕັ້ງແຕ່ 2 ໂມງມື້ຄືນນີ້ພີ່ນ້ອງເອີຍ ເຕັມໂປະ. ຕອນນີ້ກໍ 10 ໂມງແລ້ວ ຍັງບໍ່ຢຸດຢູ່ ຢາງຍັງຍ່ອຍຢູ່. ນີ້ ຕອນນີ້ຍັງ 10 ໂມງແລ້ວ ຢາງຍັງຍ່ອຍຢູ່ ຍັງບໍ່ທັນຢຸດນີ້. ນີ້ ຈົກກາງດິນກໍມີ. ໂອ້ ໄດ້ຜົນອີ່ຫຼີ ໄດ້ຜົນອີ່ຫຼີ. ພູມໃຈຫຼາຍທີ່ໄດ້ສວນຢາງກັບຄືນມາ. ນີ້ ຕົ້ນນ້ອຍໆກໍອອກເດີພີ່ນ້ອງເອີຍ, ຕົ້ນນ້ອຍກໍອອກຕາມນ້ອຍ, ຕົ້ນໃຫຍ່ກໍອອກຕາມໃຫຍ່ພີ້. ຕົ້ນໃຫຍ່ນີ້ ພຸ້ນ ຄັກໆ ໂຕນີ້ນະ. ຂ້າພະເຈົ້າຊິສັ່ງມາອີກ, ຂ້າພະເຈົ້າສັ່ງມາສອງເທື່ອແລ້ວ, ສີດສອງເທື່ອ ຜົນທີ່ໄດ້ຮັບເປັນແນວນີ້ພີ່ນ້ອງເອີຍ. ຈັກດີບໍ່ດີກໍເບິ່ງເອົາ ສິນຄ້າໂຕນີ້ນະ. ໂອ້ຍ ນ້ອຍກໍອອກຕາມນ້ອຍພີ່ນ້ອງເອີຍ, ເຕັມໂປະເບິດ. ເບິ່ງເອົາເດີ ຄັກຫຼາຍ ຄັກຫຼາຍ ສິນຄ້າໂຕນີ້.